ສະບາຍດີເນາະ ກັບມາພົບກັນອີກຄັ້ງເນາະ. ຕອນນີ້ເຮົາຈະມາເບິ່ງ ແລະ ມາຮັບຮູ້ວ່າການໃຊ້ງານຂອງ VPS ນັ້ນ ເຮົາສາມາດໃຊ້ງານໄດ້ກັບຫຍັງແດ່ ແລະ ໃຊ້ໄດ້ປະໂຫຍດກັບຫຍັງແດ່ເນາະ. ເຮົາໄປເຂົ້າວ່າ VPS ນັ້ນ ນອກຈາກທີ່ເຮົາໃຊ້ກັບ Forex ແລ້ວ ເຮົາກໍຍັງສາມາດໃຊ້ງານກັບງານອີ່ຫຍັງທີ່ເຮົາສາມາດໃຊ້ໄດ້ປະໂຫຍດກັບ VPS ອີກເນາະ. ແລ້ວກ່ອນອື່ນເຮົາກໍມາເຂົ້ານີ້ເນາະ ຈະບໍ່ອະທິບາຍລາຍລະອຽດເລີຍ ເພາະວ່າຈະມາເຂົ້າຂັ້ນຕອນການລັອກອິນເຂົ້າເລີຍເດີ. ແລ້ວກໍຄລິກເຂົ້າທີ່ Remote Desktop Connection ເນາະ VPS. ຕອນນີ້ກໍລັອກອິນເຂົ້າ PC ຕົວນີ້ ຕົວທີ່ຂ້າພະເຈົ້າເຊົ່າໄດ້ມາແລ້ວເນາະ ເຊົ່າໄດ້ມາແລ້ວກໍເຮົາກໍລັອກອິນເລີຍ. ລໍຖ້າແປັບດຽວເນາະ ມັນຍັງໂຫຼດຢູ່ ວ່າຖ້າອິນເຕີເນັດໄວນີ້ໄດ້ໄວ ແຕ່ອິນເຕີເນັດຊ້ານີ້ມັນກໍໃຊ້ເວລາໃນການໂຫຼດເນາະ. ໄດ້ລະ ລໍຖ້າແປັບດຽວ. ມັນເໝືອນກັບ PC ເຄື່ອງໜຶ່ງ ຫຼືວ່າຄອມພິວເຕີເຄື່ອງໜຶ່ງນະ. ຂ້າພະເຈົ້າຈະມາໃຊ້ງານຢູ່ໃນເດັສທັອບຂອງ VPS ນະ ມັນຄື PC ຕົວໜຶ່ງ ຫຼືວ່າຄືຄອມພິວເຕີຕັ້ງໂຕະຕົວໜຶ່ງເນາະ. ເວລາທີ່ເຮົາໃຊ້ ເພາະວ່າຂ້າພະເຈົ້າໃຊ້ເພື່ອໃຫ້ມາເປີດແຖບຫຼິ້ນເກມ ເປີດໃຫ້ມັນຫຼິ້ນອອໂຕ້ນີ້ໄປຕະຫຼອດ. ດັ່ງນັ້ນ ຖ້າຂ້າພະເຈົ້າຈະເປີດຄອມຢູ່ຕະຫຼອດເນາະ ມັນມີຄວາມສ່ຽງຕໍ່ຄອມເຮົາເນາະ. ເວລາທີ່ເຮົາໄປເຮັດວຽກບໍ ຫຼືເຮົາໄປບ່ອນອື່ນແລ້ວ ມັນຈະມີຄວາມສ່ຽງຕໍ່ຄອມ. ສະນັ້ນ ຈຶ່ງມີແນວຄິດທີ່ວ່າ ເອົາ VPS ນີ້ມາເນາະ ເຊົ່າ VPS ມາ ກໍເຮົາມີຫຍັງກໍມາເປີດຄອມ ເປີດ VPS ເອົາໄວ້ ແລ້ວເຮົາປິດຄອມຂອງເຮົາເລີຍນະ ປ່ອຍໃຫ້ VPS ເຮັດວຽກໃຫ້ເຮົານະ. ມັນຄືກັບການຣັນ EA Forex ຫັ້ນນະ. ຖ້າໃຜເຄີຍຫຼິ້ນຕົວນີ້ກໍອາດຈະເຂົ້າໃຈເນາະ ແຕ່ວິດີໂອຕົວນີ້ຈະສອນສຳລັບຄົນທີ່ຍັງບໍ່ທັນຮູ້ຈັກກັບ VPS ເນາະ. VPS ນີ້ເຮົາໃຊ້ເພື່ອແທນເຄື່ອງຄອມເຮົາເນາະ ແຕ່ວ່າອີກຈຸດທີ່ວ່າເຮົາຢາກ ເຮົາໃຊ້ມັນຢາກແບບວ່າມີຂໍ້ຫຍຸ້ງຍາກໃຫ້ເຮົາ ຄືວ່າເຮົາຕ້ອງໄດ້ເສຍຄ່າໄປເຊົ່າ ແລະ ໄດ້ມີຄ່າສິ້ນເປືອງທາງດ້ານເສດຖະກິດຂອງເຮົາເນາະ. ແຕ່ມັນກໍບໍ່ແພງເນາະ ໂຕທີ່ຂ້າພະເຈົ້າເຊົ່ານີ້ມັນພຽງແຕ່ເທົ່າໃດເທົ່ານັ້ນ ພຽງແຕ່ 9.95 ດອນລາເທົ່ານັ້ນເນາະ. ແລ້ວຫຼັງຈາກນັ້ນ ຂ້າພະເຈົ້າກໍເອົາມາຫຼິ້ນອັນນີ້ເນາະ ເອົາມາຫຼິ້ນຂອງໂຕເກມໂຕນີ້ຄືກັນເນາະ. ແລ້ວເພາະວ່າຂ້າພະເຈົ້າຈະມາໃຊ້ບອດໂຕນີ້ມາຫຼິ້ນຄລິກ ເພື່ອເຄລມບິດຄອຍຟຣີໃຫ້ຂ້າພະເຈົ້າເລີຍທຸກຊົ່ວໂມງເນາະ. ໃຊ້ໂຄດໂຕນີ້ທີ່ຂ້າພະເຈົ້າໄດ້ຂຽນໄວ້ເນາະ ແລ້ວເອົາບອດໂຕນີ້ມາຄລິກພວກຟຣີບິດຄອຍນີ້ທຸກໆເວລາ ໂດຍໃຊ້ VPS ແທນຄອມ. ຖ້າເຮົາບໍ່ໃຊ້ VPS ກໍໄດ້ຄືກັນ ທີ່ເຮົາໃຊ້ VPS ນີ້ແມ່ນເຮົາປິດຄອມເລີຍເນາະ ແບບວ່າເຮົາສາມາດມາເປີດຢູ່ໃນພວກນີ້ກໍໄດ້ຄືກັນ. ຕົວຢ່າງວ່າຖ້າເຮົາບໍ່ໃຊ້ VPS ນະ ເຮົາມາເປີດຄອມໄວ້ຈັ່ງຊີ້ເນາະ ແຕ່ວ່າຕ້ອງໄດ້ໃຊ້ອິນເຕີເນັດຢູ່ຕະຫຼອດ 24 ຊົ່ວໂມງ. ສະນັ້ນ ນີ້ ຂ້າພະເຈົ້າກໍມີຢູ່ເນາະ ນີ້ ກໍມີຫຼາຍໂຕຢູ່. ໂຕນີ້ສາມາດຫຼິ້ນຫຍັງກໍໄດ້ໝົດຄືກັນ ໃນ Edibot ເນາະ. ໂຕນີ້ຄືໂຕທີ່ຂ້າພະເຈົ້າໄດ້ຕັ້ງໄວ້ລະ. ເຮົາສາມາດມາເປີດຢູ່ PC ນີ້ກໍໄດ້ຄືກັນ ແຕ່ວ່າເວລາທີ່ເຮົາໄປໄກແລ້ວ ມັນມີຄວາມສ່ຽງຕໍ່ຄອມເຮົາເນາະ ເຮົາບໍ່ຢູ່ແລ້ວ ມັນກໍຕ້ອງໃຊ້ອິນເຕີເນັດຢູ່ຕະຫຼອດ ເຮັດໃຫ້ເຮົາເປືອງອິນເຕີເນັດອີກ. ແລ້ວຖ້າທຽບວ່າເຮົາເຊົ່າ Wi-Fi ທຸກເດືອນນີ້ ມັນກໍຫຼາຍກວ່າ 9.9 ດອນລາຢູ່ແລ້ວ. ຖ້ານັ້ນເຮົາກໍເຊົ່າ VPS ເລີຍ ແລ້ວເຮົາມາໃຊ້ຢູ່ນັ້ນ. ແລ້ວເລື່ອງເຮົາຈະເຮັດທຸລະກິດທີ່ວ່າຕ້ອງໃຊ້ຄອມຢູ່ເຮັດແທນເຮົານະ ເຮົາບໍ່ຕ້ອງໃຊ້ຄອມນະ ເຮົາໄປ ເພື່ອແນະນຳໃຫ້ໄປເຊົ່າ VPS ມາໃຊ້ ມາໃຊ້ແທນຄອມເລີຍກໍໄດ້. VPS ມັນຄ້າຍໆກັບຄອມເນາະ ນີ້ ບອດຕົວນີ້ມັນຈະຄລິກທຸກຄັ້ງເນາະ ຖ້າມັນນັບຖອຍຫຼັງອັນນີ້ເນາະ ຈົບແລ້ວມັນກໍມາຄລິກຮູນີ້ໃຫ້ເຮົາເລີຍ ແຕ່ວ່າຍັງບໍ່ທັນຈົບເນາະ ຂ້າພະເຈົ້າຈະຄລິກໄປກ່ອນບອດນະ ປັບ ນີ້ ຮັບ ປຸບ ມາເຂົ້າທາງນີ້ເນາະ ນະ ແມ່ນບໍ່? ເພີ່ມເລີຍ ເຄລມເດ້ ບອດຈະເຄລມຄ້າຍໆກັບເຮົາເອົາມືເຄລມນີ້ເນາະ ບອດຕົວທີ່ຂ້າພະເຈົ້າໄດ້ຕັ້ງເວລາ ໄດ້ຕັ້ງອັນນີ້ໄວ້ໝົດ ປ່ອຍໃຫ້ມັນເຮັດວຽກໃຫ້ເຮົາທຸກຊົ່ວໂມງ ແລະເຮົາກໍໄດ້ມີເວລາໄປເຮັດອັນອື່ນນີ້ແຫຼະ ເຂົາວ່າປ່ອຍໃຫ້ບອດທຳງານ ແຕ່ຂ້າພະເຈົ້າບໍ່ໃຊ້ API ເນາະ API ຫັ້ນແມ່ນເຮົາຈະສາມາດໃຊ້ໃນພວກເວັບເທຣດກໍໄດ້ຄືກັນ ກັບເວັບອື່ນໆກໍໄດ້ຄືກັນເນາະ ໃນການ copy trade ເນາະ. ມີແຕ່ສ່ຳນີ້ ເວັບຕົວນີ້ຈະບໍ່ອະທິບາຍຫຼາຍແລ້ວເນາະ ເພາະວ່າມັນຈະມີຄລິບວິດີໂອທີ່ຂ້າພະເຈົ້າໄດ້ເຮັດກ່ອນໄວ້ແລ້ວ ເຮັດຄັ້ງກ່ອນຫັ້ນແລ້ວເນາະ. ແຕ່ວ່າມື້ນີ້ຄືບົດຮຽນໃໝ່ໆ ຄືມາຮູ້ກ່ຽວກັບ VPS ແລ້ວກໍສຳລັບຄົນທີ່ຍັງບໍ່ທັນຮູ້ ແຕ່ຄົນທີ່ຮູ້ເຄີຍໃຊ້ແລ້ວກໍຂໍໂທດນຳເນາະ ກັບການໃຊ້ iMacros ເນາະ. ໃຜແດ່ທີ່ເຄີຍໃຊ້ iMacros ມາ iMacros ນີ້ມັນຈະຊ່ວຍໃຫ້ເຮົາຄລິກໂຄສະນາກໍໄດ້ຄືກັນເດີ ຄລິກໂຄສະນາໂດຍວ່າເຮົາເຊົ່າ VPS ນີ້ມາ ແລ້ວເອົາຕັ້ງຕົວນີ້ໄວ້ ຄລິກໂຄສະນາຕະຫຼອດໃຫ້ເຮົາກໍໄດ້ ຫຼືວ່າຄລິກເພື່ອເບິ່ງ YouTube ໃຫ້ເຮົາກໍໄດ້ຄືກັນ. ນີ້ຄືຈຸດດີຂອງ iMacros ແລ້ວກໍປະກອບກັບ VPS ເນາະ ແບບວ່າປະກອບກັບ VPS ນີ້ ປ່ອຍໃຫ້ VPS ເຮັດວຽກຄືຄອມເລີຍ. ນີ້ ລັອກອິນ ຕົວນີ້ແຫຼະ PC ເນຍເນາະ ຄືເລກ IP ນະ ອັນນີ້ນະ ຖ້າເຂົ້າໃຈກໍວ່າເປັນເລກ IP ຫັ້ນເດ້. ຕອນນີ້ພວກເຮົາກໍ ເວລາທີ່ເຮົາປິດນະເນາະ ເວລາທີ່ເຮົາປິດ ພຽງແຕ່ເຮົາປິດນີ້ກໍໄດ້ ປິດປັບ ນີ້ ຫາຍໄປລະເນາະ. ມາພົບກັນທຸກຄົນແບບນີ້ແຫຼະ ຖ້າໃຜມີທຸລະກິດໃດທີ່ວ່າໜ້າສົນໃຈກໍເອົາມາແຊນຳກັນກໍໄດ້ເນາະ. ແລ້ວມີຫຍັງທີ່ບໍ່ເຂົ້າໃຈກໍໃຫ້ສອບຖາມໄດ້ຢູ່ກ້ອງວິດີໂອທີ່ຂ້າພະເຈົ້າໄດ້ອະທິບາຍໄປນີ້ເນາະ. ແລ້ວມີຫຍັງກໍໃຫ້ມາແຊນຳກັນຢູ່ທີ່ນັ້ນ ແລ້ວກໍຄົນອື່ນທີ່ມາເບິ່ງ YouTube ຕົວນີ້ກໍຈະໄປເຫັນທຸລະກິດຂອງທ່ານຄືກັນ ທີ່ເອົາມາແຊຢູ່ຂ້າງຫຼັງຂອງຄລິບວິດີໂອຕົວນີ້ນະເນາະ. ເພາະວ່າຂ້າພະເຈົ້າກໍເຄີຍຫຼິ້ນທຸກຕົວນີ້ກໍໄປຫາທາງພວກ YouTube ຫັ້ນແຫຼະ ແລ້ວໄປແລ້ວເຂົາເຈົ້າຈະອະທິບາຍ ແລ້ວເຂົາປ່ອຍລິງໄວ້ຫັ້ນ ແລ້ວກໍເຮົາອ່ານແລ້ວກໍສົນໃຈ ຫຼືບໍ່ສົນໃຈກໍສະໝັກໄປເລີຍຫັ້ນນະ. ແລ້ວສຸດທ້າຍມາຫຼິ້ນຈະມີອີກຕົວໜຶ່ງທີ່ມັນຖືກໃຈເຮົາຫັ້ນນະເນາະ. ແລ້ວພົບກັນໃນຄລິບໜ້າເນາະ. ລາກ່ອນ. ຂອບໃຈ.